ສະບາຍດີເນາະ, ມື້ນີ້ຟາມກຸ້ງນູນາເຮົາຊິມາແນະນຳເລື່ອງກຸ້ງກ້າມແດງເນາະ, ກຸ້ງກ້າມແດງ ຫຼືວ່າກຸ້ງລັອບສເຕີນ້ຳຈືດ ຫຼືວ່າກຸ້ງເຄຟິດເນາະ, ຖືວ່າມີຖິ່ນກຳເນີດຢູ່ປະເທດອອສເຕຣເລຍ. ຖືວ່າກຸ້ງມີຂະໜາດໃຫຍ່ ຂະໜາດໃຫຍ່. ໂຕນີ້ແມ່ນໂຕຜູ້ ໂຕຜູ້ ມີຂະໜາດໃຫຍ່ເນາະ, ສາມາດລ້ຽງໄດ້ຢູ່ນ້ຳຈືດ ນ້ຳຈືດທົ່ວໄປແຫຼະ ທີ່ເຮົາສາມາດລ້ຽງໄດ້ເນາະ, ໃສ່ອ່າງຊີມັງ ໃສ່ບໍ່ວົງມົນ ວົງມົນແທ່ງສ້າງ ໃສ່ຊາມ ໃສ່ອີ່ຫຍັງກໍແລ້ວແຕ່ເນາະ ທີ່ວ່າສາມາດຂັງນ້ຳໄດ້, ໃສ່ໜອງ ໃສ່ນາ ໃສ່ທົ່ງນາ ສາມາດລ້ຽງໄດ້. ຖືວ່າກຸ້ງພວກນີ້ເນາະ ສາມາດລ້ຽງງ່າຍເນາະ, ກິນອາຫານມື້ລະຄາບ ກິນກໍກິນໜ້ອຍໆ. ຖືວ່າກໍຢູ່ແບບ ເວລາຢູ່ຕ້ອງມີທໍ່ ທໍ່ໃຫ້ມັນເນາະ ເພື່ອເອົາໄວ້ຫຼົບໄພ. ທໍ່ພວກນີ້ເພື່ອເອົາໄວ້ຫຼົບໄພ, ເວລາມັນລອກຄາບມັນຈະກິນກັນເອງເນາະ ກຸ້ງພວກນີ້. ເພາະສະນັ້ນເຮົາຕ້ອງໄດ້ເຮັດທໍ່ໃຫ້ມັນມີລະບົບນ້ຳວົນເນາະ, ມີລະບົບນ້ຳວົນເພື່ອລະບາຍນ້ຳເສຍ ແລ້ວກະບຳບັດນ້ຳໃຫ້ມັນສະອາດເນາະ. ແລ້ວກະອາຫານກໍສາມາດກິນໄດ້ຫຼາຍແບບເນາະ, ທັງພືດແດ່ ພືດກໍມີພວກແໜ ພວກແໜຈອກ ແໜສະລາຍຕາມທຳມະຊາດ ແລະ ຫຼາຍໆຢ່າງເນາະ ທີ່ວ່າມັນສາມາດກິນໄດ້ ເປັນພືດ ເປັນໃບຫູກວາງ ເປັນຮາກຜັກບົ້ງ ເປັນຜັກ ເປັນໝາກກ້ວຍ ແລ້ວກະອີກຫຼາຍໆຢ່າງເນາະ, ກິນໄດ້ເກືອບໝົດນັ້ນແຫຼະ. ແລ້ວກະມີຂີ້ກະເດືອນ ແລ້ວກະເປັນພວກຊີ້ນ ກະມີປາ ມີກຸ້ງ ມີຫົວອາຫານກຸ້ງ ຫົວອາຫານກຸ້ງແມ່ນຫົວອາຫານກຸ້ງທີ່ວ່າເຂົາເຈົ້າເຮັດສຳເລັດຮູບແລ້ວເນາະ ເປັນຫົວອາຫານກຸ້ງ. ເຊິ່ງວ່າກຸ້ງກ້າມແດງນີ້ມີຕົ້ນກຳເນີດຢູ່ປະເທດອອສເຕຣເລຍເນາະ, ເຊິ່ງວ່າຢູ່ປະເທດລາວເຮົາກະເຊິ່ງຫາກໍເລີ່ມນິຍົມແລ້ວ. ບັດນີ້ເລື່ອງເພດຂອງມັນເນາະ, ເພດຂອງມັນສາມາດສັງເກດໄດ້ ໂຕແມ່ເນາະ, ໂຕແມ່ຈະບໍ່ມີກ້າມ ບໍ່ມີກ້າມສີແດງ ປາຍກ້າມຈະບໍ່ແດງ, ໂຕແມ່ປາຍກ້າມຈະບໍ່ແດງ ແລ້ວກໍພື້ນທ້ອງ ພື້ນທ້ອງຊິເປັນຮູ ເຫັນບໍ່ ເປັນສອງຮູຢູ່ກ້ອງ ຈະມີເປັນຮູ ເປັນຮູ ໜີບເຈັບເຕີບເນາະ. ດຽວເຮົາຊິຊູມໃຫ້ເບິ່ງຄັກໆ ໂດຍເຫັນເນາະ ພື້ນທ້ອງມັນຊິເປັນຮູຢູ່ຂາທີ່ໄລ່ຈາກທາງລຸ່ມໄປ ໜຶ່ງ ສອງ ສາມ ນະ ມັນຊິເປັນຮູ ເປັນຮູຢູ່ນີ້. ແລ້ວບັດນີ້ໂຕຜູ້ ໂຕຜູ້ນີ້ ໂຕນີ້ກໍຂະໜາດໃຫຍ່ເຕີບເນາະ, ໂຕຜູ້ມັນຊິເປັນກ້າມໃຫຍ່ໆ ງາມໆ ຈັ່ງຊີ້ເລີຍ. ໂຕຜູ້ຊິມີກ້າມ ປາຍກ້າມມັນຈະແດງໆ ເນາະ, ປາຍກ້າມຈະແດງໆ ແລ້ວມັນກໍບໍ່ມີຮູ ຢູ່ຂາຂ້າງທີສາມຈະບໍ່ມີຮູ. ສັງເກດງ່າຍໆ ເນາະ, ຂາຂ້າງທີສາມຈະບໍ່ມີຮູ. ເຊິ່ງວ່າໂຕນີ້ຊິແມ່ນໂຕຜູ້. ເຊິ່ງວ່າພວກນີ້ ເຮົາສາມາດລ້ຽງຕັ້ງແຕ່ນ້ອຍເນາະ, ຕັ້ງແຕ່ນ້ອຍຂະໜາດ 1 ເຊັນ 2 ເຊັນຂຶ້ນມາ ຈົນຮອດຂະໜາດໃຫຍ່ສ່ຳທີ່ເຫັນນີ້ເນາະ, ກໍໃຊ້ເວລາຢູ່ປະມານ 4 ເຖິງ 5 ເດືອນ 4 ເຖິງ 5 ເດືອນ. ຂະໜາດນີ້ກໍຊິປະມານຢູ່ 15 ເຊັນນີ້ແຫຼະ. ຄືວ່າຂໍ້ຄວນລະວັງຂອງການລ້ຽງກຸ້ງນີ້ແມ່ນກຸ້ງບໍ່ສາມາດຈະຖືກສານເຄມີໄດ້. ເພາະສະນັ້ນເວລາທີ່ວ່າມີສານເຄມີ ບໍ່ວ່າຈະເປັນນ້ຳຫອມ, ນ້ຳມັນເຄື່ອງ, ໂລຊັນຫຍັງຕ່າງໆ ບໍ່ສາມາດຈັບກຸ້ງໄດ້ເນາະ, ແມ່ນຈອດເຫຼັກບໍ ແອລກໍຮໍຕ່າງໆ ເນາະ ທີ່ວ່າມີກໍບໍ່ສາມາດ. ແລະ ອ່າງກຸ້ງກໍສາມາດລ້ຽງຮ່ວມກັບປາໄດ້ເນາະ, ທີ່ສັງເກດເຮົາເຫັນປ່ອຍປາຄາບເລີຍ ມັນສາມາດລ້ຽງກັບປາໄດ້. ປາມັນລອຍໄວເນາະ, ກຸ້ງບໍ່ສາມາດກິນໄດ້. ຄືກຸ້ງພວກນີ້ມັນກໍເປັນສັດຫວງຖິ່ນ, ເຊິ່ງວ່າມັນມີຖິ່ນຂອງມັນກໍຊິຢູ່ປະມານ 1 ແມັດກາເລເນາະ, 1 ແມັດກາເລຫາ 50 ເຊັນ, ມັນກໍຊິຢູ່ກັນເປັນກຸ່ມເປັນຝູງ, ແຕ່ວ່າເວລາມັນລອກຄາບ ມັນກໍຊິແຍກຢູ່ເປັນໂຕດຽວ. ຕອນກາງເວັນເນາະ ມັນກໍຊິມັກລີ້ຢູ່ໃນທໍ່ ລີ້ຢູ່ໃນທໍ່ແບບນີ້ເພື່ອຫຼົບໄພເນາະ. ກາງຄືນມັນຈຶ່ງຄ່ອຍຊິອອກມາຫາກິນ, ກາງຄືນຈຶ່ງຄ່ອຍຊິອອກມາຫາກິນ. ແລ້ວເວລາມັນຫາກິນແລ້ວ ແລ້ວມັນກໍຊິກັບເຂົ້າໄປຢູ່ຄືນມັນ. ລ້ຽງຕັ້ງແຕ່ແລກເກີດຈົນຮອດອາຍຸປະມານ 4 ເຖິງ 5 ເດືອນເນາະ, ມັນກໍຊິສາມາດປະສົມພັນກັນໄດ້ເນາະ. ອາຫານເຮົາກໍໃຫ້ອາຫານມື້ລະເທື່ອ ມື້ລະເທື່ອ. ປະລິມານອາຫານກໍໂຕໜຶ່ງກໍຊິປະມານ 4-5 ເມັດນີ້ແຫຼະ, ຖ້າໂຕໃຫຍ່ສ່ຳນີ້ກໍປະມານ 10 ເມັດ 10 ເມັດນ້ອຍໆ. ແລ້ວກໍເຮົາກໍສາມາດເກືອພວກເປັນຜັກເປັນຫຍັງກໍແຊ່ປາໄວ້ເລີຍໄດ້, ພວກຈອກ ພວກແໜ ພວກຜັກຕອກ ຜັກຕົບຫຍັງຕ່າງໆ ເນາະ. ແລ້ວວິທີການປະສົມພັນເນາະ ກໍປ່ອຍຈັ່ງຊີ້ເລີຍເນາະ, ໂຕແມ່ ອັດຕາສ່ວນແມ່ນໂຕແມ່ສາມໂຕຕໍ່ໂຕຜູ້ໂຕໜຶ່ງ. ຖ້າແມ່ນສົມມຸດວ່າຢາກໃຫ້ມັນໄດ້ປະສົບຜົນສຳເລັດດີ ກໍ ໂຕຕໍ່ໂຕກໍໄດ້ເນາະ ແຍກໃສ່ ມາໃສ່ຊາມຕ່າງຫາກ ໃສ່ກະຊັງຈັ່ງຊີ້ກໍໄດ້ ໃສ່ກ່ອງໂຟມຈັ່ງຊີ້ກໍໄດ້ ມັນກໍຊິປະສົມພັນກັນເອງເນາະ. ແລ້ວເຮົາກໍປະໄວ້ໄລຍະເວລາໃດໜຶ່ງ ແລ້ວມັນກໍຊິປະສົມພັນກັນ ຊິອອກໄຂ່. ແລ້ວບັດນີ້ຫຼັງຈາກທີ່ມັນປະສົມພັນກັນແລ້ວເນາະ ໃຊ້ເວລາຢູ່ປະມານ 15 ຫາ 30 ມື້ເນາະ ມັນກໍຊິແຕກ ແຕກແລ້ວເຮົາກໍແຍກມາອະນຸບານ. ອັນນີ້ເປັນບໍ່ອະນຸບານ ເຮົາສາມາດແຍກອະນຸບານໄດ້ເນາະ. ໂຕນີ້ກໍໂຕນ້ອຍໆ ເຮົາຊິບໍ່ສາມາດເຫັນມັນດອກ ໂຕມັນນ້ອຍຫຼາຍ ນ້ອຍເທົ່າໄມ້ຈິ້ມແຂ້ວພຸ້ນລະ ແລ້ວກໍບໍ່ສາມາດທີ່ຈະຈັບໄດ້ ຕອນນີ້ມັນນ້ອຍຫຼາຍ. ແລະເຮົາກໍສາມາດ ຫຼັງຈາກທີ່ມັນປະສົມພັນກັນລຽບຮ້ອຍເນາະ ດຽວຈັກໜ່ອຍເຮົາຊິພາໄປເບິ່ງບ່ອນປະສົມພັນ. ຫຼັງຈາກທີ່ມັນປະສົມພັນກັນລຽບຮ້ອຍແລ້ວເນາະ ເຮົາກໍແຍກມັນຕ່າງຫາກ ແຍກມາໃສ່ກ່ອງນີ້ ມັນຊິມີໄຂ່ຢູ່ໃນທ້ອງເນາະ ໂຕແມ່ກຸ້ງມັນຊິມີໄຂ່ຢູ່ໃນທ້ອງ ເຮົາກໍແຍກມາໃສ່ກະຕ່າຕ່າງຫາກເດ້ ມັນກໍຊິຢູ່ໃນນີ້ເນາະ ມັນກໍຊິມີໄຂ່ ຊິເປັນໄຂ່ມັນຢູ່ໃນກ່ອງ ຢູ່ໃນທ້ອງມັນ ມັນຊິມີໄຂ່ຢູ່ປະມານນີ້ເນາະ. ອວນມັນຫຼາຍແລ້ວມັນກໍຊິສະຫຼັດໄຂ່ມັນຖິ້ມ ຕ້ອງໄດ້ປາກ່ອນ. ແລ້ວແມ່ໜຶ່ງມັນກໍຊິສາມາດໄຂ່ໄດ້ຕັ້ງແຕ່ 200 ໂຕເຖິງ 1000 ໂຕເນາະ ຂຶ້ນກັບຂະໜາດ. ແຮງໃຫຍ່ເທົ່າໃດກໍແຮງໄຂ່ໄດ້ຫຼາຍ. ສ່ຳໂຕທີ່ເຮົາຈັບຂຶ້ນມາໃຫ້ເບິ່ງນີ້ ກໍຊິສາມາດໄຂ່ໄດ້ເທື່ອໜຶ່ງກໍ 400 500 ໜ່ວຍເລີຍ. ນ້ຳກໍໃຊ້ນ້ຳທຳມະດາເນາະ ບໍ່ຈຳເປັນຕ້ອງໃສ່ອົກຊີ. ສຳຄັນແມ່ນຮັກສາອຸນຫະພູມນ້ຳໃຫ້ສະໝ່ຳສະເໝີ. ຫຼັງຈາກທີ່ປ່ອຍແມ່ກຸ້ງລົງແລ້ວ ເຮົາກໍປະໄວ້ຈັ່ງຊີ້ແຫຼະ ເກືອອາຫານດົນໆ ທິດສອງທິດເກືອເທື່ອໜຶ່ງ. ຫຼັງຈາກທີ່ມັນແຕກອອກມາເປັນໂຕ ເຮົາກໍເອົາອອກມາອະນຸບານໄວ້ໃນອ່າງແບບ ອ່າງປະມານນີ້ເນາະ ປ່ອຍກໍໃຫ້ມັນມີກະແຕະໄຂ່ ມີທໍ່ອີ່ຫຍັງອອກ. ອ່າງນີ້ຊິມີກຸ້ງຢູ່ປະມານ 1000 ກວ່າໂຕນີ້ແຫຼະ ແຕ່ວ່າຕອນກາງເວັນບໍ່ຄ່ອຍເຫັນມັນດອກ ມັນຊິລີ້ຢູ່ກ້ອງກະແຕ ລີ້ຕາມທໍ່ຕາມຫຍັງ ແລ້ວກໍລີ້ຢູ່ຕາມໃບໝອກໃບໄມ້ຕ່າງໆ ເຮົາບໍ່ສາມາດເຫັນມັນໄດ້ເນາະ. ລະບົບເອົາ ມື້ນີ້ກໍ ການແນະນຳກຸ້ງກໍສ່ຳນີ້ກ່ອນເນາະ. ມື້ໜ້າດຽວເຮົາຊິມາເວົ້າເລື່ອງແນວທາງຕະຫຼາດຂອງກຸ້ງ ແລ້ວກໍເລື່ອງວິທີການປະສົມພັນກຸ້ງ ອະນຸບານລູກກຸ້ງ ອາຫານກຸ້ງຫຍັງຕ່າງໆເນາະ. ມື້ນີ້ກໍຂໍສະບາຍດີ. ເມື່ອກີ້ນີ້ລືມບອກເລື່ອງ ເມື່ອກີ້ນີ້ລືມບອກເນາະ ເລື່ອງລະດັບນ້ຳ. ລະດັບນ້ຳຂອງພວກເຮົານີ້ຊິໃສ່ຢູ່ສູງປະມານ 30 ເຖິງ 40 ເຊັນເນາະ ກໍຄືທີ່ເຫັນນີ້ລະ ປະມານສ່ຳຂໍ້ສອກ ຂໍ້ແຂນ 40 ເຊັນ. ຄືວ່າໜຶ່ງມາເນາະ ນ້ຳເລິກມັນກໍຊິເຮັດຮັກສາອຸນຫະພູມ. ເວລາອຸນຫະພູມສູງ ຫຼືວ່າອາກາດໜາວເນາະ ມັນກໍສາມາດລ້ຽງໄດ້. ອຸນຫະພູມທີ່ກຸ້ງຢູ່ໄດ້ກໍຊິປະມານ 18 ຫາ 30 ອົງສາ. ສູງເກີນໄປກໍບໍ່ໄດ້ເນາະ ຕ່ຳກວ່າຫັ້ນກໍບໍ່ໃຫ້ເກີນ 15 ອົງສາ. ນ້ຳປະມານ 15 ອົງສາ ມັນກໍຢູ່ໄດ້. ແລ້ວກຸ້ງພວກນີ້ແຂງແຮງເນາະ ສາມາດລ້ຽງໄດ້ທຸກສະພາບແວດລ້ອມ ສະພາບອາກາດ ສະພາບນ້ຳ ມີແຕ່ຫຼີກລ່ຽງແຕ່ເລື່ອງສານເຄມີຢ່າງດຽວເນາະ. ແຕ່ວ່າແມ່ນໃຜສົນໃຈກໍສາມາດເຂົ້າມາເບິ່ງທີ່ເພຈເຮົາໄດ້ເນາະ ກຸ້ງກ້າມແດງໜູນາຟາມ ກຸ້ງກ້າມແດງໜູນາຟາມ ກຸ້ງກ້າມແດງໜູນາຟາມເນາະ. ເຊິ່ງວ່າພວກເຮົາ ເຊິ່ງວ່າພວກເຮົາຈະແນະນຳວິທີການລ້ຽງໃຫ້ ຫຼືວ່າໂທມາຫາພວກເຮົາກໍໄດ້ເນາະ 55778588 55778588 ຫຼືວ່າເສີດຢູ່ກູໂກກໍໄດ້ເນາະ ຫາເພຈຂອງພວກເຮົາ ຄືພິມພາສາລາວວ່າ ກຸ້ງກ້າມແດງໜູນາຟາມເນາະ ກຸ້ງກ້າມແດງໜູນາຟາມ. ຈັ່ງໃດກໍເຂົ້າມາເບິ່ງກັນໄດ້ ຟາມຂອງພວກເຮົາໃຫ້ຄຳປຶກສາສະເໝີເນາະ. ສະບາຍດີ. ໂດຍ ສະບາຍດີເນາະ ມື້ນີ້ກໍມາແນະນຳກ່ຽວກັບເລື່ອງອາຫານກຸ້ງ. ອາຫານກຸ້ງ ເຮົາຂໍແນະນຳເປັນຊະນິດເມັດແລ້ວກັນ. ໂຕນີ້ແມ່ນຊະນິດເມັດ ເຊິ່ງວ່າກຸ້ງສາມາດກິນໄດ້ເນາະ. ຂະໜາດນີ້ແມ່ນຂະໜາດນ້ອຍ ກິນໄດ້ຕັ້ງແຕ່ແລກເກີດໄປຈົນຮອດອາຍຸປະມານ 2 ເດືອນ. 2 ເດືອນກໍຊິຂະໜາດປະມານ 7-8 ເຊັນນີ້ແຫຼະ 7-8 ເຊັນ ແລ້ວກໍຊິສາມາດກິນໄປໄດ້ເລື້ອຍໆເນາະ ຈົນກວ່າວ່າຈະຮອດອາຍຸ 2 ເດືອນ ປະມານ 7-8 ເຊັນ ເຮົາກໍປ່ຽນມາໃຫ້ອາຫານເມັດໃຫຍ່. ອາຫານເມັດໃຫຍ່ນີ້ ໂອ້ ເກືອມື້ລະເທື່ອເນາະ ເກືອມື້ລະເທື່ອ. ເຊິ່ງວ່າອາຫານພວກນີ້ນີ້ສາມາດກິນໄດ້ຕະຫຼອດເວລາ. ເພາະວ່າເວລາເຮົາໃຫ້ຢູ່ຟາມເຮົາແມ່ນເຮົາໃຫ້ອາຫານຊະນິດດຽວ. ເວລາເຮົາເກືອ ເຮົາກໍເກືອເລີຍ ເກືອຕາມປະລິມານເນາະ. ຢູ່ນີ້ ຢູ່ໃນອ່າງນີ້ທັງໝົດມີກຸ້ງປະມານ 300 ກວ່າໂຕ 300 ກວ່າໂຕນີ້ ມື້ໜຶ່ງເຮົາກໍຊິເກືອຢູ່ປະມານສ່ຳນີ້. ແລ້ວເວລາວິທີເກືອເຮົາກໍຫວ່ານ ຫວ່ານກະຈາຍ ກະຈາຍອອກໄປເປັນບ່ອນເປັນບ່ອນ. ພໍລະສ່ຳນີ້ ສຳລັບ 300 ກວ່າໂຕ. ກຸ້ງມັນກໍຊິອອກມາກິນ ເວລາມັນໄດ້ກິນອາຫານ ມັນກໍຊິອອກມາກິນ. ສຳລັບໂຕນ້ອຍເນາະ ໂຕນ້ອຍ ໂຕນ້ອຍສ່ຳນີ້ ເຮົາກໍສາມາດໃຫ້ອາຫານ ຕົນອ່າງນີ້ມີຢູ່ປະມານ 1000 ກວ່າໂຕ ກໍໃຫ້ເທື່ອໜຶ່ງສ່ຳນີ້. ເຮົາສາມາດໃຫ້ຕອນ 6 ໂມງແລງ ຕອນ 10 ໂມງກາງຄືນ ແລ້ວກໍຕອນເຊົ້າ 7-8 ໂມງເຊົ້າເນາະ ໃຫ້ສາມເທື່ອ ກໍສາມາດໃຫ້ໄດ້. ແລ້ວກໍຫວ່ານ ຫວ່ານລົງກະຈາຍກັນອອກໄປ ໃຫ້ມັນທົ່ວບໍ່. ແລ້ວເລື່ອງອາຫານນີ້ ເຮົາສາມາດໃຫ້ອາຫານເສີມເປັນພວກພືດ ພວກພືດ ແໜເນາະ ຈອກແໜອີ່ຫຍັງຕ່າງໆ ເຮົາກໍສາມາດໃຫ້ໄດ້. ເຊິ່ງວ່າໃນຟາມເຮົານີ້ ເຮົາກໍໃຫ້ແຕ່ອາຫານເມັດສອງຊະນິດນີ້ເນາະ. ສົນໃຈກໍເຂົ້າມາສອບຖາມຢູ່ຟາມຂອງພວກເຮົາໄດ້ເນາະ ຟາມນູນາ ນູນາຟາມ 55778588 ເນາະ 55778588 ເຮົາມີອາຫານຂາຍໃຫ້. ແລ້ວອີກຢ່າງໜຶ່ງເນາະ ຄືວ່າຄັນແມ່ນສົມມຸດວ່າເຮົາລ້ຽງໃສ່ກັບປາເນາະ ປາມັນກໍຈະຊ່ວຍໄປກິນຂີ້ກຸ້ງ ແລ້ວກໍຊ່ວຍກິນເສດອາຫານທີ່ວ່າກຸ້ງກິນເຫຼືອຕ່າງໆ ທີ່ວ່າກຸ້ງບໍ່ສາມາດກິນໄດ້ເນາະ ປາມັນກໍຊິຊ່ວຍກິນ. ລະບົບລະບາຍນ້ຳກໍມີ ເຮັດໃຫ້ເພີ່ມອົກຊີ. ຊ່ວງນີ້ອາກາດໜາວເນາະ ອາກາດຢູ່ນີ້ ອຸນຫະພູມຕອນກາງຄືນກໍປະມານ 18 ອົງສາ 18 ອົງສານີ້ ອາກາດໜາວນີ້ກໍສາມາດລ້ຽງໄດ້. ຢູ່ໃນນ້ຳເຮົານີ້ມັນຊິອຸ່ນກວ່າປະມານ 20 ຫາ 22 ອົງສາ ກໍບໍ່ມີບັນຫາເນາະ. ແມ່ນໃຜຊິລ້ຽງໃນອາກາດໜາວກໍສາມາດລ້ຽງໄດ້. ແມ່ນໃຜສົນໃຈສັ່ງຊື້ກໍໂທເຂົ້າມາໄດ້ຕາມເບີທີ່ເຮົາໃຫ້ເບື້ອງຕົ້ນນີ້ເນາະ ຫຼືເຮົາທວນໃຫ້ກໍໄດ້ເນາະ. ເຂົ້າໄປເບິ່ງເພຈ ພິມເປັນພາສາລາວເນາະ ກຸ້ງກ້າມແດງນູນາຟາມ ກຸ້ງກ້າມແດງນູນາຟາມ. ເຂົ້າໄປສອບຖາມຂໍ້ມູນ ຫຼືວ່າໄປສຶກສາວິທີລ້ຽງໄດ້ເນາະ. ດຽວຄລິບໜ້າ ດຽວເຮົາຊິມາແນະນຳວິທີການເຮັດບໍ່ບຳບັດນ້ຳ ເຮັດບໍ່ບຳບັດນ້ຳເສຍ. ສະບາຍດີ ມື້ນີ້ມາຣີວິວຟາມກຸ້ງນູນາໃຫ້ເບິ່ງເນາະ. ອັນນີ້ແມ່ນກຸ້ງໄຊນ້ອຍເນາະ ໄຊ 2 ເຊັນ ທີ່ວ່າເຮົາລ້ຽງໃສ່ທໍ່ ໃສ່ແຕະໄຂ່. ອຸນຫະພູມນ້ຳກໍພໍດີເນາະ ປະມານ 27 ອົງສານີ້ແຫຼະ 27 ອົງສາ 28 ອົງສາ. ແລ້ວກໍເຮົາກໍປ່ອຍປາໃສ່ນ້ຳເນາະ ມີປາໄນຢູ່ກ້ອງຫັ້ນກ່ຽວໄວ້ ມີລະບົບລະບາຍນ້ຳ ລະບາຍນ້ຳ ດູດນ້ຳເພື່ອບຳບັດນ້ຳເສຍເນາະ ແລ້ວກໍພ້ອມທັງໃຫ້ອົກຊີນຳ. ນ້ຳນີ້ແມ່ນເຮົາເອົານ້ຳຂອງເນາະ ອາຫານເຮົາກໍເກືອມື້ລະເທື່ອ ມື້ລະເທື່ອຕອນແລງ. ເບິດອ່າງນີ້ກໍປະມານ 1000 ໂຕ 1000 ໂຕ. ຕອນກາງເວັນເຮົາຊິບໍ່ຄ່ອຍເຫັນດອກ ມັນຊິລີ້ໆຢູ່ນີ້ ມັນຊິລີ້ໆຢູ່ ມັນຊິລີ້ໆຢູ່. ອັນນີ້ໃສ່ຂະໜາດນີ້ ອຸ້ຍ ຕົກໄປລະ. ຕົວນີ້ແມ່ນອ່າງສຳລັບຕົວນ້ອຍເນາະ ສຳລັບຕົວນ້ອຍ. ແລ້ວບັດນີ້ເຮົາມາເບິ່ງອ່າງພໍ່ແມ່ພັນ. ຕົວນີ້ແມ່ນບໍ່ໃໝ່ທີ່ເຮົາກຳລັງເຮັດ ເພື່ອຊິເອົາກຸ້ງເນື້ອລົງມາປ່ອຍ ເພື່ອຊິເອົາກຸ້ງລ້ຽງໃຫ້ເນື້ອລົງມາປ່ອຍເນາະ ຂະໜາດ 5 ຄູນ 5 ແມັດ ສອງອ່າງ ເປັນການທົດລອງລ້ຽງ. ຕົວນີ້ແມ່ນອ່າງພໍ່ແມ່ພັນເຮົາ ສັງເກດເບິ່ງເນາະ ເຮົາມີປາ ມາເບິ່ງ ຊິເຫັນປາເນາະ ປາຄາບ. ອັນນີ້ແມ່ນຄວາມມັກສ່ວນໂຕເນາະ ປ່ອຍໄວ້ ລ້ຽງໄວ້ເບິ່ງ ລ້ຽງໄວ້ເບິ່ງ ລ້ຽງນຳກຸ້ງ. ຕອນນີ້ຕອນກາງເວັນເນາະ ກຸ້ງມັນກໍຊິລີ້ຢູ່ໃນທໍ່ ມັນບໍ່ຄ່ອຍອອກມາໃຫ້ເຮົາເຫັນດອກ. ຕົວນີ້ແມ່ນພໍ່ແມ່ພັນ ອຸນຫະພູມມັນບໍ່ຄ່ອຍຖືກແດດຫຼາຍ ອ່າງນີ້ຢູ່ປະມານ 20 ຫາ 22 ອົງສາ ແຕ່ມັນກໍຍັງຢູ່ ຕອນເວັນມັນຊິຢູ່ແບບສະຫງົບເນາະ. ຖ້າເຮົາເກືອເຫຍື່ອແລ້ວມັນກໍຊິອອກມາ ເ ກືອອາຫານມື້ລະເທື່ອຄືກັນເນາະ, ອາຫານເມັດຄືກັນ. ຊິນອນ ສັງເກດເບິ່ງຊິເຫັນຄາບກຸ້ງ, ຄາບກຸ້ງເຮົາກໍບໍ່ໄດ້ເອົາອອກເນາະ, ເອົາໄວ້ໃຫ້ມັນກິນ ຄາບກຸ້ງທີ່ລອກຄາບ, ກຸ້ງທີ່ລອກຄາບແລ້ວ. ຕອນກາງເວັນກໍລີ້ ລີ້ຢູ່ ໂດຍ. ສົນໃຈກໍເຂົ້າມາເບິ່ງເນາະ, ເຂົ້າມາຖາມໄດ້. ເຮົາກໍເຮັດລະບົບ ຖາດອອກໄປມັນຊິເປັນບ່ອນເກັບລູກກຸ້ງເນາະ. ອັນນີ້ເປັນອ່າງອະນຸບານ, ອ່າງອະນຸບານ ເຮົາກໍຊິຕຽມໃໝ່ ເພາະວ່າຕົວນັ້ນມັນຕ່ຳເກີນໄປ, ເວລາຕ່ຳລະ ອາກາດໜາວແລ້ວກຸ້ງມັນຊິຢູ່ບໍ່ໄດ້ ກໍເລີຍຕ້ອງໄດ້ປັບ. ແຕ່ກ່ອນເຮົາທົດລອງໃໝ່ ກໍເລີຍບໍ່ຮູ້. ອັນນີ້ແມ່ນກຸ້ງພໍ່ແມ່ພັນທີ່ວ່າພວກເຮົາລ້ຽງ. ຕົວນີ້ນີ້ ເຮົາສາມາດໃຫ້ອາຫານມື້ລະສອງເຖິງສາມເທື່ອກໍໄດ້, ແຕ່ວ່າເຮົາກໍໃຫ້ອາຫານເມັດ ໃບໝອກໃບໄມ້ຫຍັງທີ່ມັນຕົກລົງໄປ ມັນກໍສາມາດນັ້ນ. ແລ້ວຕົວໃດທີ່ມີໄຂ່ ເຮົາກໍຕ້ອງໄດ້ເຊັກຕະຫຼອດ. ເວລາເຮົາປ່ອຍປະສົມພັນ ເຮົາກໍປ່ອຍຕົວຜູ້ຕົວແມ່ຫຍັງປ່ອຍໃສ່ນຳກັນເລີຍ. ກໍມີຕົວໃຫຍ່ຕົວນ້ອຍ. ເວລາເຮົາລ້ຽງມັນ ຕົວນີ້ມັນກ້າມບໍ່ທໍ່ກັນ ເພາະວ່າເວລາມັນໃຫຍ່ມາມັນກໍບໍ່ທໍ່ກັນ. ອ່າງນີ້ມີຢູ່ປະມານ 200 ປາຍກວ່າໂຕ, 200 ປາຍກວ່າໂຕ, ປະມານ 200 ທີ່ເຫຼືອ ຄືປະມານນັ້ນແຫຼະ ປະມານ 200 ກວ່າໂຕເນາະ. ປົກກະຕິເຮົາປ່ອຍອ່າງນີ້ແມ່ນ 4 ຄູນ 4 ແມັດ, 4 ຄູນ 4 ແມັດ, ຂະໜາດ 4 ຄູນ 4 ແມັດ. ອາກາດດີ. ຊ່ຽວຊານກຸ້ງເຮົາ ລົດລົ້ມແຂນຫັກ. ຊ່ວງນີ້ພັກໂຕ, ຊ່ວງນີ້ບໍ່ອອກສື່, ພະຍາຍາມບໍ່ອອກສື່ຊ່ວງນີ້. ຕົວນີ້ແມ່ນອ່າງອັນນັ້ນ, ດຽວຕ້ອງໄດ້ເຮົາພາມາເບິ່ງອ່າງ. ຕົວນີ້ອ່າງອະນຸບານລູກກຸ້ງເຮົາ, ເຮົາອະນຸບານລູກກຸ້ງເຮົາ, ລູກກຸ້ງຕົວນ້ອຍໆ. ຫຼັງຈາກມັນໄຂ່ແລ້ວ ເຮົາກໍຊິເອົາມາໄວ້ນີ້. ເຮົາບໍ່ຄ່ອຍເຫັນດອກ ຕອນກາງເວັນຈະບໍ່ຄ່ອຍເຫັນລູກກຸ້ງ. ອັນນີ້ອ່າງອະນຸບານ, ມີອ່າງໜຶ່ງ ສອງ ສີ່ອ່າງ. ຕົວນີ້ຊິຕຽມອະນຸບານແມ່ກຸ້ງໃໝ່, ເຮົາກໍຫ້າງປ່າໄວ້. ຕົວນີ້ກໍແມ່ນອ່າງອະນຸບານລູກກຸ້ງເຊັ່ນດຽວກັນເນາະ, ອ່າງອະນຸບານລູກກຸ້ງສອງອ່າງ. ຢູ່ນີ້ກໍຈັບຂາຍເກືອບເບິດລະ. ແອວ ມີຕົວຕາຍນຳ, ສົງໄສຖືກກັດກັນຕາຍ. ແຂນບໍ່ມີ ແຂນບໍ່ມີ, ຂາລ່ວງເບິດເລີຍ, ສົງໄສຖືກໝູ່ກັດຕາຍ. ກໍຊິມົ່ນໆຢູ່ແຖວນີ້ແຫຼະ, ຕອນກາງເວັນບໍ່ຄ່ອຍເຫັນດອກ, ບໍ່ຄ່ອຍເຫັນມັນອອກມາ. ແມ່ນໃຜສົນໃຈຢາກເຂົ້າມາເບິ່ງຟາມເຮົາ ຫຼືວ່າຢາກມາຮູ້ຈັກກັບຟາມໜູນາເຮົາ ກໍເຂົ້າມາເລີຍເນາະ. ຕົວນີ້ເຮົາລ້ຽງແບບທຳມະຊາດເດ້, ກຸ້ງມັນກໍຊິລີ້ໆຢູ່ຕາມນີ້ແຫຼະ, ເຮົາກໍຊິເຫັນມັນຊິລີ້ໆຢູ່ນີ້. ຕອນກາງເວັນບໍ່ຄ່ອຍເຫັນມັນດອກ, ຕົວນ້ອຍໆ. ຕົວນີ້ ຂະໜາດນີ້ເຮົາກໍຊິຂາຍຢູ່ປະມານໂຕໜຶ່ງ 3000 ກີບ, 3000 ກີບ. ເຫັນບໍ່? ມັນແຈ້ງວ່າ 3000 ກີບ. ຫຼັງຈາກເຮົາເອົາກຸ້ງມາພັກເນາະ, ຫຼັງຈາກທີ່ມັນໄຂ່ແລ້ວກໍມາພັກ ພັກໃສ່ອ່າງ ກໍໃສ່ກະຕ່າໄວ້ແບບນີ້. ຫຼັງຈາກທີ່ມັນໄຂ່ ເອົາຈັບອອກມາຈາກອ່າງຕົວນັ້ນເນາະ, ອ່າງພໍ່ແມ່ພັນຕົວນັ້ນ. ຕົວນີ້ແມ່ນຕາກແດດໄວ້ ເພື່ອກຽມໃສ່ລູກ. ພື້ນທີ່ຕົວນີ້ກຳລັງຊິດັດແປງ. ຕົວນີ້ແມ່ນໄຊ 3 ນິ້ວເນາະ, ຕົວນີ້ໄຊ 3 ນິ້ວ, ເຮົາບໍ່ຮູ້ວ່າຊິເຫັນບໍ່. ໄຊ 3 ນິ້ວ ຕອນກາງເວັນບໍ່ຄ່ອຍເຫັນປານໃດ. ຢູ່ນີ້ມີ 1000 ໂຕ, ຢູ່ນີ້ມີ 1000 ໂຕເນາະ. ເຮົາກໍເຮັດລະບົບດຽວກັນເນາະ, ລະບົບລ້ຽງແບບທຳມະດາ ທຳມະດາ ບ້ານໆ ບໍ່ໄດ້ມີພິຖີພິຖັນອີ່ຫຍັງຫຼາຍ. ຖ້າແມ່ນໃຜສົນໃຈກໍເຂົ້າມາໄດ້ເນາະ, ຢູ່ບ້ານໃໝ່ທາງເກົ້າລ້ຽວໜອງດາເນາະ, ບ້ານໃໝ່ທາງເກົ້າລ້ຽວໜອງດາ. ຟາມໜູນາໃຫ້ຄຳປຶກສາໄດ້ຕະຫຼອດເນາະ ກ່ຽວກັບວິທີລ້ຽງ. ຕົວນີ້ອາກາດໜາວເນາະ, ນ້ຳມັນກໍຊິຕື້ນໜ້ອຍໜຶ່ງ, ເວລານ້ຳມັນຕື້ນມັນກໍຊິມີບັນຫາ. ຕອນກາງເວັນ ຖ້າເຫັນມັນຕາຍບໍ່ໄດ້ຕ້ອງຄິດຍາກເນາະ, ບັນຫາດຽວຄືມັນຄັບແຄບເກີນໄປ. ເຮົາກໍຍັງຊິ ອາທິດໜ້າຈະເລີ່ມຄັດແຍກເນາະ. ເດ ເຫັນບໍ່ ໂຕ 3 ນີ້ ໂຕນີ້ລາຄາ 6000 ກີບ, ໂຕນີ້ລາຄາໃນ 6000 ກີບ. ຂົ້າມາເບິ່ງໄດ້ເລີຍເນາະ ຢາກໄດ້ຕົວໃດກໍມາເລືອກເອົາ. ແມ່ນໃຜຢາກໄດ້ຄຳປຶກສາເນາະ ເຮົາກໍສາມາດໃຫ້ຄຳປຶກສາໄດ້. ບັນຍາກາດດີ ແຄມນ້ຳ. ອັນນີ້ແມ່ນບ່ອນຟາມເຮົາລ້ຽງ ແລ້ວກໍຊິພະຍາຍາມຂະຫຍາຍໄປເລື້ອຍໆເນາະ. ຊ່ວງນີ້ເຮົາຍັງມີແຕ່ກຸ້ງ ກຸ້ງທີ່ເປັນກຸ້ງ ເຂົາເຈົ້າເອີ້ນວ່າກຸ້ງລ້ຽງ ຍັງບໍ່ແມ່ນກຸ້ງກິນເທື່ອ. ກຸ້ງກິນໃນໄລຍະຕໍ່ໄປ ດຽວເຮົາຊິເອົາກຸ້ງກິນມາລົງຂາຍໃຫ້. ສົນໃຈກໍເຂົ້າມາເບິ່ງໄດ້ເນາະ 5577 8588 ເນາະ ເບີໂທເຮົາ 577 8588 ກໍຊິແມ່ນໃຜຢາກໄດ້ຄຳແນະນຳໃນການລ້ຽງ ຢາກລ້ຽງໜ້ອຍລ້ຽງຫຼາຍສ່ຳໃດ ເຮົາຫາໃຫ້ໄດ້ເນາະ. ລ້ຽງເປັນໝື່ນໂຕ 20,000 ໂຕ ຢາກລ້ຽງ ເພາະວ່າຕະຫຼາດບ້ານເຮົາຊ່ວງນີ້ກຳລັງຂະຫຍາຍໂຕເນາະ ກຳລັງບູມ. ໂຕພໍ່ແມ່ພັນ ດຽວເຮົາຊິຈັບພໍ່ແມ່ພັນຂຶ້ນມາໃຫ້ເບິ່ງເນາະ. ເຮົາຊິເອົາພໍ່ແມ່ພັນຂຶ້ນມາໃຫ້ເບິ່ງໂຕ ອຸ້ຍ ອຸ້ຍ. ພໍ່ແມ່ພັນຂະໜາດນີ້ແຫຼະເນາະ ທີ່ວ່າເຮົາຂາຍກັນຊຸດໜຶ່ງເນາະ ຄູ່ສາມແມ່ໜຶ່ງ ຄູ່ສາມແມ່. ບໍ່ມີບ່ອນວາງ. ບໍ່ຈັບຂຶ້ນມາກໍໜ້າຈະເຫັນເນາະ ຂະໜາດໂຕ. ພວກນີ້ກໍຢູ່ປະມານຂະໜາດ 10 ຫາ 12 ເຊັນ ບາງໂຕກໍ 13 14 ເຊັນໄປລະ. ສົນໃຈກໍສອບຖາມໄດ້ເນາະ ເຖິງວິທີລ້ຽງບໍ່ ຊິໃຫ້ເຮົາໃຫ້ຄຳປຶກສາໃນການລ້ຽງ. ເຮົາກໍບໍ່ຄ່ອຍມີເວລາ ບໍ່ຄ່ອຍມີເວລາຫຼາຍ ບໍ່ຄ່ອຍມີເວລາຫຼາຍໃນການເບິ່ງແຍງກຸ້ງ ກໍເອົາຕາມແຮງຫັ້ນແຫຼະ. ແມ່ນໃຜທີ່ວ່າມີເວລາເນາະ ມີເວລາທຸ່ມເທກັບມັນ ສາມາດປຶກສານຳພວກເຮົາເນາະ ຂຸດບໍ່ຂຸດສະ ຂຸດໜອງລ້ຽງກັນເປັນເສດຖະກິດຄອບຄົວໄດ້ເລີຍເນາະ. ເພາະວ່າກຸ້ງດຽວນີ້ລາຄາໂຕກິໂລໜຶ່ງກໍເລີ່ມຕົ້ນ 120,000 ໄປຈົນຮອດ 200,000. ຖ້າໂຕໃຫຍ່ໆເນາະ ໂຕໃຫຍ່ໆທີ່ວ່າປະມານຫ້າ ຫົກ ເຈັດໂຕໂລ ກໍຊິຕົກຢູ່ກິໂລລະປະມານ 1,200 ເຖິງ 1,800 ບາດ. ມື້ນີ້ເຮົາກໍຊິຖິ້ມທ້າຍພຽງເທົ່ານີ້ເນາະ. ສຳລັບແມ່ນໃຜສົນໃຈເນາະ ເຂົ້າມາຫາເຮົາໄດ້ເນາະ ທີ່ຟາມໜູນາບ້ານໃໝ່ ເມືອງສີໂຄດຕະບອງເນາະ ນະຄອນຫຼວງວຽງຈັນ 5577 8588 5577 8588 ເນາະ ຫຼືວ່າເຂົ້າໄປເບິ່ງຢູ່ເຟສເຮົາກໍໄດ້ເນາະ. ຢູ່ເພຈເຮົາແມ່ນກຸ້ງກ້າມແດງໜູນາຟາມເນາະ ກຸ້ງກ້າມແດງໜູນາຟາມ ພິມເປັນພາສາລາວເຂົ້າໄປເລີຍ ເຫັນເລີຍເນາະ. ສຳລັບມື້ນີ້ກໍຂໍລາໄປກ່ອນເນາະ ມື້ໜ້າຈຶ່ງຄ່ອຍມາເບິ່ງໃໝ່ເນາະ. ດຽວເຮົາມື້ໜ້າເຮົາຊິມາຣີວິວວິທີການໃຫ້ອາຫານ ແລ້ວກໍການລ້ຽງ. ສະບາຍດີເນາະ ມື້ນີ້ໄດ້ມາແວ່ຢ້ຽມຊົມເບິ່ງຟາມ ທີ່ວ່າທາງທີມງານຂອງຟາມໜູນາເຮົາໄດ້ໃຫ້ຄຳປຶກສາໃນການລ້ຽງເນາະ. ເພິ່ນກໍເລີ່ມເອົາກຸ້ງນ້ອຍນຳພວກເຮົາມາປ່ອຍຕັ້ງແຕ່ໄຊ 1 ເຊັນ ດຽວນີ້ກໍເລີ່ມຜ່ານໄປເກືອບເດືອນເນາະ ກໍເລີ່ມຮູ້ສຶກວ່າໃຫຍ່ຂຶ້ນຫຼາຍ. ເຫັນວ່າກຸ້ງນີ້ໃຫຍ່ຂຶ້ນຫຼາຍ. ນ້ຳກະທີ່ເຮົາວັດແທກມາເນາະ ຄ່າອາຄາລາຍກະຊິຢູ່ປະມານ 200 ປາຍເນາະ ຖືວ່າຢູ່ໃນລະດັບເກນດີ. ດຽວເຮົາຈະວັດໃຫ້ເບິ່ງເລີຍແລ້ວກັນເນາະ ວ່ານ້ຳກໍຢູ່ 250 ປາຍ ຖືວ່າຜ່ານມາ 3 ອາທິດ ຖືວ່າຢູ່ເກນດີ. ຕອນນີ້ຂະໜາດກຸ້ງກໍເລີ່ມຂະຫຍາຍຈາກໄຊ 1 ນິ້ວມາເປັນສອງກວ່າໆ 2 ນິ້ວກວ່າໆ ເກືອບ 3 ນິ້ວແລ້ວ ຖືວ່າຂະຫຍາຍຕົວປະມານຈາກ 3 ເຊັນເນາະ ຂຶ້ນເປັນ 5 ເຖິງ 7 ເຊັນ. ດຽວເຮົາມາເບິ່ງຄ່າ pH ອຸ້ຍ ເບິ່ງຄ່າ pH ວ່າມັນຊິໄດ້ເທົ່າໃດ. ຄ່າ pH ຢູ່ 8.5 ເນາະ ຖືວ່າຢູ່ໃນເກນປົກກະຕິ ຖືວ່າຮັກສານ້ຳໄດ້ດີພໍສົມຄວນ. ກຸ້ງກະໃຫຍ່ຂຶ້ນ ໃຫຍ່ຂຶ້ນ. ດຽວມື້ໜ້າເຮົາຊິມາຣີວິວຂອງເຈົ້າອື່ນຕໍ່ໄປເນາະ. ອັນນີ້ແມ່ນເພິ່ນໄດ້ເລີ່ມ ຫາກໍເລີ່ມລ້ຽງມາໃຫ້ທາງຟາມໜູນາພວກເຮົາເປັນທີ່ປຶກສາເນາະ ໃນການລ້ຽງ. ມື້ໜ້າກໍມາຂໍຄຳປຶກສາກັບພວກເຮົາໄດ້ເນາະ ຕິດຕໍ່ 5577 8588 ຕິດຕໍ່ 5577 8588. ອັນນີ້ກໍແມ່ນເມນູກຸ້ງກ້າມແດງເນາະ ເມນູກຸ້ງກ້າມແດງ ຫຼື lobster ນ້ຳຈືດ. ຈານນີ້ກໍນ້ຳໜັກຢູ່ປະມານ 2 ກິໂລເນາະ ຜັດເຜັດ ຜັດເຜັດກຸ້ງກ້າມແດງ ໂຕໃຫຍ່ໆເລີຍເນາະ. ເຫັນແລ້ວ ແມ່ນໃຜບໍ່ໄດ້ກິນເຂົ້າແລງກະ ກິໂລໜຶ່ງ 150,000 ເນາະ. ແມ່ນໃຜຢາກລອງມາກິນຢູ່ຮ້ານເຮົາກະເຊີນໄດ້ເນາະ ຮ້ານອາຫານນູນາ ຫຼືວ່າມາກິນຢູ່ຟາມເຮົາເລີຍເນາະ ຟາມອັນນູນາຟາມເຮົາມີຮ້ານອາຫານເນາະ. ເຊິ່ງວ່າເບິ່ງວິວບັນຍາກາດຢູ່ຮ້ານອາຫານເຮົາ ເບິ່ງວິວບັນຍາກາດຮ້ານອາຫານເຮົາເນາະ ຕິດແຄມຂອງ ແຄມນ້ຳ. ແມ່ນໃຜສົນໃຈກໍເຂົ້າມາເນາະ ເຂົ້າມາແວະມາ. ທາງຮ້ານເຮົາຕັ້ງຢູ່ບ້ານໃໝ່ເນາະ ທາງເກົ່າລ້ຽວມາທາງໜອງດາເນາະ ກາຍປ້ຳນ້ຳມັນ ປຕທ ມາ 2 ກິໂລແມັດ. ຮ້ານເຮົາຊິຢູ່ຟາກຊ້າຍມືຕິດແຄມນ້ຳຂອງເລີຍ ຫຼືວ່າຊິສັ່ງກຸ້ງມາກິນບ້ານກໍໄດ້ເນາະ ເອົາແບບເປັນໆກໍໄດ້ ຫຼືວ່າຊິເອົາເປັນເມນູກໍໄດ້ ຢາກກິນອີ່ຫຍັງກໍສັ່ງເລີຍເນາະ. ດຽວເຮົາເຮັດໃຫ້ ກິໂລໜຶ່ງ 150,000 ເນາະ 55778588 55778588 ເນາະ ໂທເຂົ້າມາສອບຖາມກັນໄດ້ເນາະ ຫຼືວ່າຕິດຕາມຢູ່ເພຈເນາະ ກຸ້ງກ້າມແດງນູນາຟາມ ກຸ້ງກ້າມແດງນູນາຟາມເນາະ. ດຽວແມ່ນໃຜຢາກສັງເກດເບິ່ງຄວັນເນາະ ຄວັນຂຶ້ນທວນໆ ຫາກໍເຮັດສົດໆ ອອກມາໃໝ່ໆ ຮ້ອນໆ ມື້ກີ້ນີ້ເລີຍເນາະ. ດຽວເຮົາຊິຈັບໃຫ້ເບິ່ງວ່າເປັນຕາແຊບຂະໜາດໃດເນາະ. ໂຕໃຫຍ່ໆ ຈັ່ງຊີ້ເລີຍ ກິໂລໜຶ່ງ 150,000 ເຈົ້າ. ດຽວຈັກໜ້ອຍໜູຊິກິນໃຫ້ເບິ່ງ ແລ້ວຫຼັງຈາກນັ້ນມັນກໍຊິກາຍເປັນແບບກ້ຽງຈານປະມານນີ້ນະເນາະ. ແມ່ນໃຜຢາກສັ່ງກຸ້ງເຂົ້າໄປກິນເນາະ ກິນສົດໆເລີຍເນາະ ດີ້ນແດວໆ ກໍ 55778588 55778588 ເນາະ ຫຼືວ່າຊິມານັ່ງກິນຕິດແຄມນ້ຳຢູ່ຮ້ານອາຫານນູນາພວກເຮົາກໍໄດ້ເນາະ. ສັງເກດບັນຍາກາດເນາະ ແຄມນ້ຳ ມາເລີຍບ້ານໃໝ່ເນາະ ທາງເກົ່າລ້ຽວໜອງດາ ມາທາງຖ້ຳຄອກມ້າເນາະ ຢູ່ຟາກຊ້າຍມື ຕິດນ້ຳຂອງເລີຍເນາະ ເຫັນປ້າຍເລີຍ ຮ້ານອາຫານນູນາເນາະ ຫຼືວ່າສອບຖາມຂໍ້ມູນໄດ້ເນາະ ທີ່ຮ້ານອາຫານນູນາເນາະ 55778588 55778588. ອັນນີ້ກຸ້ງກ້າມແດງເຮົາ ຫຼືວ່າກຸ້ງ lobster ນ້ຳຈືດເນາະ ແມ່ນໃຜສົນໃຈຢາກລອງຊິມລອງຮັບປະທານກະມາລອງໄດ້ເລີຍເນາະ.